ແຄ່ທາງ ບໍ່ມີດິນໄຟ. ສະບາຍດີພີ່ນ້ອງ ສະບາຍດີ. ກຳລັງໃນພີ່ນ້ອງນີ້ ອີຫຍັງວະ ເຫັດເຜາະ ເຫັດເຜາະ ຂູດເຫັດເຜາະຢູ່ພີ່ນ້ອງ ຊິແກງໃສ່ໜໍ່ໄມ້. ເຍອະແຍະເລີຍພີ້ ກຳລັງຕົ້ມໜໍ່ໄມ້ຢູ່ນີ້ ດຽວກໍສຸກ ກໍສຸກພີ່ນ້ອງ ດຽວກໍສຸກ. ໃສ່ປາແດກພີ່ນ້ອງເອີຍ ຕອນນີ້ ເອົາ ເອົາ ໂອ້ ໃສ່ຫຼາຍແທ້ປານົວ. ເອົາ ວ້າວ ບວກກັບອັນນັ້ນເດ້ ປາດໂທ້ ເຂົ້າເບືອເດີບັດນີ້. ເຂົ້າເບືອແລ້ວພີ່ນ້ອງ. ເດີ ໃສ່ເຫັດເຜາະເຂົ້າໄປເດີພີ່ນ້ອງ ເຫັດເຜາະ. ເອົາ ບວບ. ຂ້ອຍ ມັນຍາກຂອງຂ້ອຍ ເຈົ້າມັນຊິບໍ່ ມັນບໍ່ກັບຄືນຂ້ອຍ. ສຸກແລ້ວພີ່ນ້ອງ ສຸກແລ້ວ. ເປັນຕາແຊບ ເປັນຕາແຊບ ມັນຮ້ອນເນາະ. ເອົາເດີພີ່ນ້ອງ ຕັກແລ້ວຕອນນີ້ ຂັ້ນຕອນຕັກແລ້ວ. ນີ້ພີ່ນ້ອງ ນີ້ ມາ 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 ແກງໜໍ່ໄມ້ ເດີ ກິນນຳກັນ ແບ່ງໃຫ້ຫຼານ. ໜ້ອຍເຫັດເຜາະ. ຍັງມືດໆ ພີ່ນ້ອງເອີຍ ມັນຈະເປັນຈັ່ງໃດນະ? ອາກາດຄຶ້ມ. ຖ້ວຍເປົ່າຕົວນີ້ ເອົາອອກນະ. ແຊບ ມາຮ້ອນກິນຍາມທ່ຽງມັນຈັ່ງແຊບ. ແກງໜໍ່ໄມ້ໃສ່ເຫັດເຜາະ. ເພື່ອຊິໄດ້ກິນ ພີ່ນ້ອງເອີຍ ເຫັດເຜາະກະ ເພິ່ນເຊີນເລີຍເຊີນ. ເຫ່ຍລະ ເຫ່ຍລະ. ມີແນວມາຮ້ອງເນາະ. ຈະບໍ່ເອົາບ່ວງ ເອົາດ້າມນີ້ ເອີ ເອີ ພໍດີ. ລອງກິນກໍບໍ່ມາດຕະຖານປານໃດ. ເຫັດເຜາະຜາຍ ເຫັດເຜາະນີ້ແຊບກວ່າ ຕົວດຳໆ. ກິນກັບໝາກເນາະ. ເຫັດເຜາະໜັງ. ບໍ່ມີແນວອື່ນກັບດອກພີ່ນ້ອງເອີຍ ມີແຕ່ແກງໜໍ່ໄມ້ຫຼົ່ນນັ້ນ. ສວຍແລ້ວ ຢາກກິນເຂົ້າແລ້ວ. ຖ້າເຮັດແຕ່ແກງໜໍ່ໄມ້. ພີ່ນ້ອງໄດ້ກິນແລ້ວບໍ່ເຫັດເຜາະເນາະ? ທາງໃດໄດ້ກິນກໍບອກເພິ່ນ ຄອມເມັນມາບອກເດີ ຄອມເມັນມາວ່າກັນ. ສຽງຫ່ານສຽງເປັດອະພີ່ນ້ອງ. ຫ່ານອອກມາແລ້ວ. ຄືເຜັດແທ້? ບໍ່ນະ ທຳມະດາ ຂ້ອຍຈະກັດພິກເທື່ອລະສອງເທື່ອ. ຊອບມາຕິທາງນັ້ນເພິ່ນ. ນີ້ເອົາແລ້ວ. ສົດໃສ ສົດໃສ ກິນອີ່ມເລີຍ ກິນບໍ່ໄດ້ຫຼາຍແລ້ວພີ່ນ້ອງ. ຕຳບໍ່ແຫຼກ ຕຳບໍ່ເຜັດປານໃດ ຕຳມົນມັນເຜັດ. ອີ່ມແລ້ວພີ່ນ້ອງ ອີ່ມແລ້ວ. ອບຄຸນ ຂອບຄຸນເດີພີ່ນ້ອງເດີ ທີ່ເຂົ້າມາເບິ່ງ. ໄວ້ຄລິບໜ້າພໍ້ກັນໃໝ່ພີ່ນ້ອງ.